ອັນນັ້ນ ຂໍຊີ້ແຈງແດ່ເດີ ອັນມັກມີຄົນມາຖາມຢືມເງິນຫັ້ນນະ ຄືໜ້າເຮົາຊົງເຈ້ ຊົງລວຍ ຊົງມີເງິນຂະໜາດນັ້ນເລີຍຕິ? ຈັກພີ່ນ້ອງໝູ່ຄູ່ຄົນຮູ້ຈັກມາຖາມຢືມຜູ້ 5 ລ້ານ ຜູ້ 10 ລ້ານ ຢາກຖາມວ່າພໍຫວາ? ຄືຂ້ອຍນີ້ມີພໍໃຫ້ຢືມຫວາ? ເວົ້າມາແລ້ວກໍຈັກຊິຫົວຈັກຊິໄຫ້ ຄືແບບໜ້າຕາຊົງເລີດ ຊົງລວຍ ຊົງເຈ້ ຊົງມີເງິນຂະໜາດນັ້ນເລີຍຕິ? ມີແຕ່ຜູ້ມາຖາມຢືມຫັ້ນ ເວົ້າມາແລ້ວກໍຢາກຫົວ. ອັນທີ່ເຂົາຄິດວ່າເຮົາມີເງິນ ເຂົາເຫັນເຮົາໄປຫຼິ້ນຕະຫຼອດ ອັນນັ້ນກໍໄປນຳໝູ່ຊື່ໆ ໄປແລ້ວກໍມັນຈ່າຍກ່ອນ ມັນຢາກມີຄົນໄປນຳ ແລ້ວກໍມັນກໍຈ່າຍກ່ອນໃຫ້ ແລ້ວກໍທ້າຍເດືອນມາແລ້ວກໍເຄຍກັນ ຄືວ່າຫັ້ນແຫຼະ ເງິນເດືອນອອກກໍໂອນໃຫ້ມັນ ເຄຍໃຫ້ມັນ. ແລ້ວເຂົາຄິດແຕ່ວ່າເຮົາໄປຫຼິ້ນຕະຫຼອດ ເຮົາມີເງິນ ອັນກິນອາຫານດີໆລົງເຟສນັ້ນກະຫົວໜ້າລ້ຽງ ຫົວໜ້າຊື້ໃຫ້ກິນ. ບາງທີກະເຫັນມັນງາມໆເນາະ ເຮົາກະຖ່າຍຮູບລົງເຟສໜ້ອຍໜຶ່ງ ມັນງາມຫັ້ນນະ. ທີ່ຈິງຫົວໜ້າຊື້ມາໃຫ້ກິນ ຫວາຍນີ້ກະເຫຼືອແຕ່ເຮືອນຫົວໜ້າມາ. ຄັນເຮືອນຫົວໜ້າບໍ່ເຫຼືອກະຄືຊິບໍ່ໄດ້ເອົາມາກິນຊ້ຳ. ແລ້ວກະເຫັນອັນໄປທ່ຽວຕະຫຼອດຫັ້ນນະ ກະໄປວຽກ ບາງທີກະເຫັນບ່ອນມັນງາມເນາະ ກະແວ່ຖ່າຍຮູບມາລົງເຟສຫັ້ນແຫຼະ. ບາງທີເຟສເຮົາກະຢາກໃຫ້ມັນດູດີ ມີສີສັນໜ້ອຍໜຶ່ງ ເອົາແຕ່ອັນດີໆລົງ ອາຫານດີໆ ບ່ອນໄປທ່ຽວຊີ້ນະ. ແລ້ວເຂົາກະຄິດວ່າເຮົາມີເງິນ ເຮົາກິນອາຫານດີ ເຮົາໄປທ່ຽວໄປນັ້ນໄປນີ້ຕະຫຼອດ. ຄວາມຈິງນະ ບໍ່ໄດ້ມີຫຍັງເລີຍ ເວົ້າໄປເຂົາກະບໍ່ເຊື່ອ ເຂົາວ່າແຕ່ເຮົາມີເງິນ ເຮົາແລ້ງນ້ຳໃຈ ເຮົາບໍ່ຢາກໃຫ້ເຂົາຢືມ. ໂອ້ຍ ອົກອີແປ້ນຈະແຕກ. ຄວາມຈິງນະ ຕອນນີ້ສະຖານະກະຊິລົ້ມລະລາຍ ບໍ່ຕ່າງຫຍັງກັນ ຄືກັນຫັ້ນລະ. ແລ້ວເຂົາກະຄິດວ່າແຕ່ມີເງິນ ເຮົາບໍ່ຢາກໃຫ້ເຂົາຢືມເຮົາ. ມັນບໍ່ມີອີ່ຫຼີ ບໍ່ມີອີ່ຫຼໍ ບໍ່ມີແທ້ໆນີ້ແຫຼະ ບໍ່ແມ່ນວ່າບໍ່ຢາກໃຫ້ຢືມ. ແລ້ວຄົນກະເບິ່ງແຕ່ຊົງເຮົານີ້ ຊົງເຈ້ ຊົງມີເງິນ ຊົງລວຍ ຈັ່ງຊັ້ນຈັ່ງຊີ້. ໂອ້ຍ ເວົ້າມາແລ້ວຈັກຊິຫົວຈັກຊິໄຫ້ ເວົ້າມາແລ້ວກະເວົ້າວົນໝົດສາ. ຕອນນີ້ກະເປັນໜີ້ເຂົາຢູ່ຄືກັນຫັ້ນແຫຼະ.